ເງິນນ້ອງແຕໄດ້ຢືມເນາະ ແມ່ນບໍ່? ບໍ່ຄ່ອຍໄດ້ຢືມ. ເຈົ້າບອກລາວບໍ່? ເອົາແຫຼະ ໃຫ້ມັນໃຊ້ໜີ້ໃຊ້ສິນແລ້ວນະ. ເຖິງວ່າເຮຍຍັງຊິອອກໄປໂອນຢູ່. ກຳລັງຊິອອກໄປໂອນ. ບ່າວວຽງມາເຄຍໜີ້ໃຫ້ມັນຈົບມື້ນີ້ ຕໍ່ໄປແລ້ວບໍ່ໃຫ້ເວົ້າເລື່ອງໜີ້ ເລື່ອງໜີ້ເລື່ອງສິນ. ແມ່ນ ໃນສ່ວນທີ່ ກໍຄືຈົບໃນມື້ນີ້ ວ່າຊັ້ນຊະ ຊຸມເຮົາຮັບຮູ້ນະ. ນັ້ນແຫຼະ ຈັ່ງວ່ານະ ບ່າວວຽງເຂົ້າມາເຄຍມື້ນີ້ເນາະ. ແມ່ນ. ຈົບແລ້ວກໍດີເນາະ ແມ່ນ ບໍ່ໃຫ້ມັນເປັນດຣາມາຂຶ້ນອີກ. ແມ່ນ. ວ່າທາງນັ້ນກະ ນ້ອງແຕເພິ່ນກະສົ່ງຂໍ້ຄວາມສຽງມາໃຫ້ຂ້ອຍຟັງຢູ່. ວ່າແນວໃດບໍ່? ຮະ? ວ່າແນວໃດ? ອ້າວ ກໍຄືເວົ້າບໍ່ໄດ້ຊັ້ນນະ ຂ້ອຍເວົ້າແລ້ວກີ້ນີ້. ເວົ້າຕົວໃດນະ? ເລື່ອງເງິນ 2000 ນັ້ນເດ້ ທີ່ນ້ອງຕຸກກ່າວເຖິງໃນຕອນນັ້ນນະ. ເຄຍຈົບມື້ນີ້ແລ້ວກໍຄືຈົບ. ບາດນີ້ ເລື່ອງເງິນ ບໍ່ເວົ້າເຖິງອີກ. ແມ່ນ ນະ ຂ້ອຍເວົ້ານະ ໃຫ້ມັນຈົບເນາະ. ເປັນໜີ້ເປັນສິນ ຮະ ເຄຍໃຫ້ມັນຈົບ. ນັ້ນແຫຼະ ຂ້ອຍລະອຸກໃຈ ຖ້າບໍ່ຈົບລະມັນມີຜູ້ລືພື້ນເຄຍຂຶ້ນມາຢູ່ຫັ້ນໃດ໋. ແມ່ນ ມັນບໍ່ແລ້ວບໍ່ທົ່ວເດ້. ຂ້ອຍລະອຸກໃນຫັ້ນນະ. ອຸກເນາະ. ອຸກຫັ້ນແຫຼະເນາະພໍ່ຈ່ອຍ. ມັນບໍ່ຈົບເດ້ ມັນວ່າເຮົານຳບໍ່ຂຶ້ນມາຢູ່ ແຕ່ຜູ້ໃໝ່ພຸ້ນ ບາດນີ້ມັນເວົ້າຂຶ້ນ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ສະບາຍດີພີ່ນ້ອງ FC ເບິດສຸຄົນເນາະ. ເປີດພາບຂຶ້ນໄປຢູ່ຫ້ອງເອື້ອຍມົດ ກໍຄືຄືໄດ້ເຫັນໃນຄລິບແຫຼະພີ່ນ້ອງ. ເອື້ອຍມົດວ່າເພິ່ນມີແນວຈຳເປັນຕ້ອງໃຊ້ເງິນ 2000 ເລື່ອງໜີ້ເລື່ອງສິນນະເນາະ ແລ້ວເພິ່ນຊິຄືນໃນມື້ນີ້ ເພິ່ນວ່າເພິ່ນໄດ້ເງິນແລ້ວພີ່ນ້ອງ. ພໍດີວ່າມີ FC ທາງບ່າວວຽງໄຊບໍ ເພິ່ນໄດ້ສະໜັບສະໜູນມາ ທຶນປະມານ 3 ລ້ານນີ້ແຫຼະ ແລ້ວກະ 1000 ບາດເນາະ ແລ້ວກໍມາໂຮມເພື່ອໃຊ້ໜີ້ໃຊ້ສິນພີ່ນ້ອງເອີຍເນາະ. ນີ້ທາງທີມງານເພິ່ນກໍກຳລັງສຳພາດຢູ່ພີ່ນ້ອງເອີຍເນາະ. ທາງເຮົາກໍຫາກໍມາຮອດມານຳຫຼັງໝູ່ພີ່ນ້ອງເອີຍ ໄປວຽກແດ່ໜ້ອຍໜຶ່ງ ໝູ່ກໍສຳພາດເຕັມຢູ່ ສຳພາດພໍ່ຈ່ອຍຢູ່ຫັ້ນເດເນາະ. ໄປ ລົງໄປເບິ່ງໄປຊົມນຳກັນເລີຍພີ່ນ້ອງເອີຍ. ໂອ້ ຫັ້ນເດ້ ຊັ້ນນະ ຫັ້ນເດ້ ທີມງານສຳພາດຢູ່. ນັ້ນ ທາງທີ່ບໍ່ຈ່ອຍນີ້ ທາງທີ່ຈ່ອຍນີ້ ບໍ່ຈ່ອຍນີ້ເພິ່ນກໍຄຸຍກັນຢູ່ແລ້ວ ໂອ້ ຄຸຍຢູ່. ທາງແມ່ມົດເພິ່ນເຮັດຫຍັງອັນນັ້ນ? ເຮັດຈັ່ງໃດຊະ? ໂທຫາ ມັນບໍ່ຄ່ອຍໄດ້ຍິນສັນຍານ ແຕ່ວ່າມັນກະການຫາຍ ນີ້ກໍນັ່ງເກັບເສື້ອຜ້າ. ແມ່ມົດເພິ່ນກຳລັງຄຸຍໂທລະສັບພີ່ນ້ອງເອີຍ. ນັ້ນເດ້ ທີມງານເພິ່ນກໍສຳພາດພໍ່ຈ່ອຍຢູ່ ຈັກເພິ່ນສຳພາດໄປຮອດໃສແລ້ວພີ່ນ້ອງເອີຍ. ນັ້ນເດ້ ສະບາຍດີເດີ. ສະບາຍດີ ສະບາຍດີ ທາງກອງຂອງວັດເພິ່ນ ສຳພາດໄປຮອດໃສແລ້ວນີ້? ກໍຄືວ່າ ມື້ນີ້ທີ່ວ່ານັດກັນມາ ກໍຄືວ່າຢາກໃຫ້ຈົບໃນເລື່ອງໜີ້ເລື່ອງສິນ ແຕ່ເຮົາຊິບໍ່ໄດ້ຖາມໄດ້ບັດນີ້ຕໍ່ໄປນະ ຊິບໍ່ໄດ້ຖາມໄດ້. ລາວຈະໄປຢືມຂອງໃຜມາກໍໃຫ້ສຸດແລ້ວແຫຼະບັດນີ້ ເຮົາບໍ່ກ່ຽວກັນກັບຊຸມເຮົາເດີບັດນີ້ເດີ. ເອົາ ເພາະວ່າເຮົາຊິຖາມສະເພາະຄ່າໜີ້ ຄ່າຊຸມເຮົາໄປອັນ ໄປໃຊ້ໄປຫຍັງຢູ່ໃນໂຮງໝໍພຸ້ນ. ໜີ້ຄົນລະສ່ວນ ໜີ້ຄົນອັນນັ້ນ. ບັດນີ້ຄັນວ່າລາວໄປຢືມເປັນຂອງເອື້ອຍຂອງຫຍັງລາວກະແມ່ນ ແລ້ວແຕ່ລາວ ໂຕນີ້ລາວຮັບ ລາວຮັບຜິດຊອບຂອງລາວລອງອັນນີ້ນະ. ອັນນີ້ຊຸມເຮົາກໍຊິບໍ່ຂໍເຂົ້າມາຫຍຸ້ງ ແລ້ວກໍບໍ່ກ້າວກ່າຍ ມີແຕ່ວ່າໃຫ້ FC ເຂົ້າໃຈເນາະພີ່ເນາະ. ກະເຮົາກໍມີວຽກທາງອື່ນຢູ່ໄດ໋ມື້ນີ້ເນາະ ມີຫຼາຍເລື່ອງຢູ່ຊິຄຸຍນຳ. ຄືວ່າມື້ນີ້ບໍ່ໄດ້ໄປໃສແລ້ວບໍ່? ມື້ນີ້ບໍ່ໄດ້ໄປໃສເນາະ. ບໍ່ໄດ້ໄປໃສພີ່ນ້ອງເອີຍເນາະ. ກະສົມມຸດ ອັນນີ້ບ່າວວຽງຕັ້ງຄຳຖາມຂຶ້ນມາເດີ FC ຄຳເວົ້າເລື່ອງຕັ້ງຄຳຖາມນີ້ FC ນີ້ເພິ່ນ ບ່າວວຽງນີ້ມີແຕ່ຄຳຖາມຕະຫຼອດຫາກ ບໍ່ມີເປັນຈິງເປັນຈັງ. ສົມມຸດວ່າເນາະ ຜູ້ຫຼັກຜູ້ໃຫຍ່ເພິ່ນໃຫ້ຄ້າໃຫ້ຂາຍອີ່ຫຼີ ເຈົ້າໄປນຳເມຍໄດ້ຢູ່ບໍ່? ຄ້າຂາຍໄດ້ຢູ່ບໍ່? ເສື້ອຜ້າແມ່ນຫຍັງ? ບໍ່ໄດ້. ໄດ້ຢູ່ເນາະ. ໄດ້ ມາໃສ່ຢູ່. ຕ້ອງເປັນປາກເປັນເວົ້າ ໄດ້ ຕ້ອງເປັນປາກເປັນເວົ້າໄດ້ ເຮັດຈູລູຈີດີຢູ່ບໍ່ໄດ້ໄດ໋. ບໍ່ໄດ້ອາຍນະວ່າ ສູ້ໄດ້ເນາະ ພໍໝຸ່ນນະໝຸ່ນເນາະ. ເຈົ້າຊິວ່າແນວໃດ ເຈົ້າຕ້ອງ ອັນນີ້ບ່າວວຽງກໍບໍ່ແມ່ນວ່າຊິບອກສອນທາງຜູ້ໃຫຍ່ດອກເນາະ ເຮົາກໍເວົ້າຕາມຄຳຜູ້ຫຼັກຜູ້ໃຫຍ່ເພິ່ນແນະນຳເຮົາມາອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ຈັກໜ້ອຍຊິວ່າ ໂອ້ ເດັກນ້ອຍສອນຜູ້ໃຫຍ່ມັນບໍ່ຄື ເພິ່ນວ່າ. ເຮົາເປັນຜູ້ຊາຍແລ້ວ ໜຶ່ງມາກໍເປັນ ສ່ຳວ່າຫົວໜ້າຄອບຄົວກໍວ່າແມ່ນເນາະ. ເຮົາເປັນຜົວນີ້ ເຮົາກໍຕ້ອງເກັ່ງຄືກັນ ບໍ່ແມ່ນແຕ່ວ່າໃຫ້ເມຍເກັ່ງຜູ້ດຽວເນາະ. ຕ້ອງເກັ່ງ ຕ້ອງສູ້ ຕ້ອງພາກັນເຮັດກັນຫາ ບໍ່ແມ່ນວ່າເຮົາຊິຖ້າແຕ່ເມຍພາຍ່າງຈັ່ງຍ່າງເດ້ ເມຍຢຸດກໍຢຸດ ບໍ່ໄດ້ເດ້. ຕ້ອງໄປນຳກັນ ຕ້ອງສູ້ໄປນຳກັນ ມັນຈັ່ງຊິຢູ່ລອດ. ເຮົາບໍ່ນັ້ນນະ ຈັ່ງຢູ່ບໍ່ລອດ ເນາະ. ແມ່ນບໍ່ ບ່າວຈ້ອຍ Channel? ເປັນງານ ຕ້ອງຊ່ອຍກັນສູ້ແຫຼະເນາະ. ໂດຍ ໂດຍ ເພິ່ນສູ້ເຈົ້າສູ້ ເພິ່ນເກັບຂ້ອຍເກັບ. ອັນນີ້ກໍຄືເວົ້າຫັ້ນແຫຼະພີ່ນ້ອງເນາະ. ຄລິບນີ້ບ່າວວຽງຊິຈົບໄວ້ກ່ອນເດີ ທີມງານສຳພາດເພິ່ນກ່ອນເດີ ໃນຄລິບໜ້າຈັ່ງນັ້ນນະ ບ່າວວຽງຊິຂໍຈົບກ່ອນຄລິບນີ້. ສະບາຍດີເດີທາງນີ້ເດີ. ຂໍຈົບຄລິບກ່ອນ ກ່ອນ ທີມງານສຳພາດພະ ດຽວເຕັ້ນແບບນີ້ເນາະ. ອັນເດັກພີ່ນ້ອງ ເອົ້າ ໂທລະສັບ ໂທລະສັບໃຫ້ຕັ້ງຕ່ຳແທ້ນະ ໄດ້ພຸ້ນລະຫຼາຍນາທີແລ້ວເນາະ. ຄືໃຫ້ມັນຈົບໜີ້ຈົບສິນ ຄລິບນີ້ເນາະ ຄືເວົ້າຫັ້ນລະ ໄປຖາມທາງນ້ອງຕຸກ ກໍນ້ອງຕຸກ ມີຄົນເຂົ້າໄປ ເຮົາບໍ່ເຂົ້າໄປ ກໍພີ່ນ້ອງຈັກຊິເຮັດແນວໃດລະເນາະ ເພາະວ່າມັນບໍ່ຈັກແນວເຮັດເລີຍຊະ. ມີແຕ່ວ່າເລື່ອງໜີ້ເລື່ອງສິນກໍໃຫ້ມັນຈົບມື້ນີ້ນະເນາະ ກໍຄືມີທາງທີມງານເພິ່ນກໍໄດ້ແນວມາເຊີໄພຣສ໌ຢູ່ພີ່ນ້ອງເອີຍເນາະ. ພໍ ໃຫ້ຈົບເນາະ ອ້າຍຈ້ອຍ. ທາງບ່າວວຽງມາເຄຍເລື່ອງໜີ້ສິນທີ່ ນັ້ນເດ້ ນີ້ແຫຼະ ເນາະ ໃຊ້ຈ່າຍ ຫຼືວ່າຫຍັງຢູ່ໂຮງໝໍນີ້ ຢືມຜູ້ນັ້ນຢືມຜູ້ນີ້ຫັ້ນແຫຼະ. ສະຫຼຸບແລ້ວນະ ເງິນນະເປັນເງິນນ້ອງແຕໄດ້ຢືມເນາະ ແມ່ນບໍ່? ບໍ່ຄ່ອຍໄດ້ຢືມ. ເຈົ້າບອກລາວບໍ່? ເອົາແຫຼະ ໃຫ້ມັນໃຊ້ໜີ້ໃຊ້ສິນແລ້ວນະ. ເຖິງວ່າເຮຍຍັງຊິອອກໄປໂອນຢູ່. ກຳລັງຊິອອກໄປໂອນ. ບ່າວວຽງມາເຄຍໜີ້ໃຫ້ມັນຈົບມື້ນີ້ ຕໍ່ໄປແລ້ວບໍ່ໃຫ້ເວົ້າເລື່ອງໜີ້ ເລື່ອງໜີ້ເລື່ອງສິນ. ແມ່ນ ໃນສ່ວນທີ່ ກໍຄືຈົບໃນມື້ນີ້ວ່າຊັ້ນຊະ ຊຸມເຮົາຮັບຮູ້ນະ. ນັ້ນແຫຼະ ຈັ່ງວ່ານະ ບ່າວວຽງເຂົ້າມາເຄຍມື້ນີ້ເນາະ. ແມ່ນ. ຈົບແລ້ວກໍດີເນາະ ແມ່ນ ບໍ່ໃຫ້ມັນເປັນດຣາມາຂຶ້ນອີກ. ແມ່ນ. ວ່າທາງນັ້ນກະ ນ້ອງແຕເພິ່ນກະສົ່ງຂໍ້ຄວາມສຽງມາໃຫ້ຂ້ອຍຟັງຢູ່. ວ່າແນວໃດບໍ່? ຮະ? ວ່າແນວໃດ? ອ້າວ ກໍຄືເວົ້າບໍ່ໄດ້ຊັ້ນນະ ຂ້ອຍເວົ້າແລ້ວກີ້ນີ້. ເວົ້າຕົວໃດນະ? ເລື່ອງເງິນ 2000 ນັ້ນເດ້ ທີ່ນ້ອງຕຸກກ່າວເຖິງໃນຕອນນັ້ນນະ. ເຄຍຈົບມື້ນີ້ແລ້ວກໍຄືຈົບ. ບາດນີ້ ເລື່ອງເງິນ ບໍ່ເວົ້າເຖິງອີກ. ແມ່ນ ນະ ຂ້ອຍເວົ້ານະ ໃຫ້ມັນຈົບເນາະ. ເປັນໜີ້ເປັນສິນ ຮະ ເຄຍໃຫ້ມັນຈົບ. ນັ້ນແຫຼະ ຂ້ອຍກໍອຸກໃຈ ຖ້າບໍ່ຈົບແລ້ວມັນມີຜູ້ລືພື້ນເຄຍຂຶ້ນມາຢູ່ຫັ້ນໃດ໋. ແມ່ນ ມັນບໍ່ແລ້ວບໍ່ທົ່ວເດ້. ຂ້ອຍລະອຸກໃນຫັ້ນນະ. ອຸກເນາະ. ອຸກຫັ້ນແຫຼ້ວເນາະພໍ່ຈ້ອຍ. ມັນບໍ່ຈົບເດ້ ມັນວ່າເຮົານຳບໍ່ຂຶ້ນມາຢູ່ ແຕ່ຜູ້ໃໝ່ພຸ້ນ ບາດນີ້ມັນເວົ້າຂຶ້ນມາຫັ້ນນະ ວ່າເຮົາເຊີຍຢູ່ ເລື່ອງຂອງເຮົາຢູ່ ແຕ່ວ່າມັນຜູ້ໃໝ່ເປັນຜູ້ເວົ້າຫັ້ນນະ. ເຮົາບໍ່ເອີ່ຍຊື່ວ່າໃຜເປັນຜູ້ເວົ້າ ມັນຫາກມີອອກມາໃນຢູທູບນີ້ເນາະ. ແມ່ນ ໄດ້ເຫັນແຕ່ລະມື້ນະ. ວ່າບໍ່ໃຫ້ເວົ້າເລື່ອງເງິນ ຫາກຖາມເລື່ອງເງິນບໍ່ ແນວນັ້ນໂລດແຫຼະເນາະ ຄັນເຮົາບໍ່ເຄຍໃຫ້ມັນແລ້ວນະ. ນັ້ນແຫຼະ ຈັ່ງວ່າຂ້ອຍໃຫ້ມັນແລ້ວ ອຸກໃຈ ບັດນີ້ນະ ຂ້ອຍອຸກໃຈນຳທາງອ້າຍຈ້ອຍນີ້ກໍບໍ່ແຮງນີ້ ຫາງານກໍບໍ່ໄດ້ນີ້. ເອົາ ເປັນຈັ່ງໃດ ນຳກ້ອນໄດ້ຈ້ະ ອ້າຍຈ້ອຍ ມີຢູ່ບໍ່ ງານເຮັດວຽກເຮັດແຖວໃກ້ນີ້? ຍັງບໍ່ໄດ້ໄປຊ້ຳບໍ່? ບ່າວບອດ ຊິພໍຫາຊອກໄດ້ຢູ່ບໍ່? ມີແຕ່ໃຊ້ເງິນຕັດອ້ອຍເບິດແຫຼະ ເງິນດຽວນີ້ນະ ເງິນຕັດອ້ອຍກໍດີ. ສະຫຼຸບແລ້ວກໍມື້ນີ້ນີ້ໃຊ້ໃຫ້ມັນຈົບເນາະພໍ່ຈ້ອຍ. ແມ່ນ ບໍ່ເວົ້າຕໍ່ໄດ້ບາດນີ້. ເອົາ ພີ່ນ້ອງເອີຍ ຄລິບນີ້ຊິໄດ້ຈົບຊ່ຳນີ້ແລ້ວ. ຈົບແລ້ວ. ຢ່າພາຈົບ.